ເກັບພາບບັນຍາກາດຊາວໄຮ່ຊາວນາມາຝາກມາຕ້ອນພີ່ນ້ອງມື້ນີ້. ໄດ້ຫຼາຍບໍ່ລະ ເບິ່ງດູຂອງນະ. ເອົາກຳລັງອອກວ່າ. ຮະ ຫາກອອກ. ຫາກໄດ້ສີ່ຫ້າໂຕ. ລາວມາຫາຈິລໍ ມັນຂຶ້ນແຕ່ເຮືອນນາແລ້ວມັນມາສົນນະ. ຊື່ຫຍັງເລີ? ຊື່ຕຸກຕາ. ສາວຕຸກຕາພີ່ນ້ອງເນາະ ສາວບ້ານດົງຄຸ ສາວບ້ານປ່າ ມາຫາຈິລໍ. ກາບສະບາຍດີພີ່ນ້ອງ FC ທຸກຄົນນະ. ຍິນດີຕ້ອນຮັບເຂົ້າສູ່ວິຖີຊີວິດຄົນໄທບ້ານທີ່ເກົ່າເຊັ່ນເຄີຍພີ່ນ້ອງ. ວິດີໂອນີ້ເຮົາມາຢູ່ທີ່ທົ່ງນາເນາະ ນຳເອົາພາບບັນຍາກາດມາຝາກມາຕ້ອນພີ່ນ້ອງເບິດທຸກຄົນເນາະ. ຈະໄປຫາເກັບຈິລໍພີ່ນ້ອງ ເກັບປູເກັບຫອຍເນາະ ຫຼັງຈາກຝົນຕົກແລ້ວຍາມເຊົ້າໆແບບນີ້ນະ. ຝົນຕົກເມື່ອຄືນນີ້ພີ່ນ້ອງ ຕອນໃກ້ຊິແຈ້ງເນາະ ລຸງຊ່າງນະ. ດຽວມາຕິດຕາມຊົມກັນພີ່ນ້ອງເນາະ. ນ້ຳເຕັມທົ່ວນາເນາະ. ນ້ອງເອີຍ ໄຫຼຈົນໆຢູ່ເນາະ. ໂອ້ ປູປາໜ້ານ້ຳເນາະ ບືນແລ້ວພີ່ນ້ອງ ຄືເວົ້າແລ້ວເນາະ. ງູກິນຂຽດທຸກຄົນ ງູກິນຂຽດ. ເຮັດອີ່ຫຼີຢູ່ເນາະ ຂຽດພັດໂຕບັກໃຫຍ່ ງູພັດນ້ອຍໆນີ້ພີ່ນ້ອງ ງູຕາແຫ່ນະທຸກຄົນນະ ງູຕາແຫ່ເນາະ. ເລາະຫາເກັບຈິລໍ ມັນຈະຂຶ້ນຢູ່ແຖວຄັນແຖວນານີ້ນະທຸກຄົນນະ. ເລາະຫາເກັບຈິລໍເນາະ ມັນຈະເຮັດຄູຢູ່ເນາະພີ່ນ້ອງເນາະ ເຮັດຄູຢູ່ເດ້ພີ່ນ້ອງເອີຍ. ເລາະເກັບແຖວນີ້ເນາະ ເກັບປູເກັບຫອຍນີ້. ກະປູກະໄຕ່ຢູ່ທຸກຄົນ. ໂອ້ ນີ້ໆໆ ຈິລໍນີ້ ຈິລໍໄດ້ແລ້ວພີ່ນ້ອງ. ໂອ້ ກຳລັງພໍດີແນມບໍ່ຢາກເຫັນນະ ຈິລໍກະໄດ້ພີ່ນ້ອງເອີຍ ມັນນ້ອຍເນາະ. ເອົ້າ ກະປູລົງແລ້ວທຸກຄົນ. ໂອ້ ໂຕນີ້ນີ້ ດຽມໆໆຢູ່ທຸກຄົນ. ໂອ້ ໂອ້ ນີ້ ມັນຄວັດໄມ້ເດ້ທຸກຄົນເດີ ມັນຈະຂຶ້ນມາຄວັດໄມ້ເນາະ ແຖວຄັນນາເນາະ ເກັບມາແຖວຄັນນານີ້ເນາະ. ປາກະບືນ ເພາະວ່າມັນຢູ່ໃນເຮືອນນາເນາະ ເວລາຝົນຕົກໃໝ່ແບບນີ້ມັນຈະຂຶ້ນເນາະ ຂຶ້ນຢູ່ຕາມຄັນນາແຫຼະພີ່ນ້ອງ. ບືນເນາະ ຝົນຕົກໃໝ່ແບບນີ້ເຮົາຈັບເອົາກະງ່າຍເນາະ ມັນຈິລໍຊິງ່າຍເນາະ. ນີ້ນະພີ່ນ້ອງເອີຍ ຫາຢູ່ຫາກິນແບບທຳມະຊາດເນາະ ວ່າວິຖີຊີວິດຄົນໄທບ້ານ ນຳສະເໜີເລື່ອງລາວ ພາບບັນຍາກາດທີ່ສວຍງາມຕາມທ້ອງທົ່ງນານະ ມາຝາກມາຕ້ອນ FC ພີ່ນ້ອງເບິດທຸກຜູ້ທຸກຄົນເນາະ. ພໍໄດ້ຢູ່ໄດ້ກິນນະທຸກຄົນນະ ເນາະ. ທາງນັ້ນຜູ້ສາວເດ້ຮະ ຄືຊິແມ່ນຜູ້ສາວພີ່ນ້ອງ. ໂອ້ ໄກໆເພິ່ນດຽວໄປຕິດຕາມຊົມກັນໄປເນາະ ໄປຢອກຜູ້ສາວກ່ອນພີ່ນ້ອງ. ມາຫາຈິລໍກະມີຜູ້ສາວມາຫາເນາະ. ເພິ່ນກຳລັງຊິເອີ້ນເນາະພີ່ນ້ອງ ເກັບພາບບັນຍາກາດຊາວໄຮ່ຊາວນາມາຝາກມາຕ້ອນພີ່ນ້ອງມື້ນີ້. ນີ້ ຝົນກຳລັງຊິເອີ້ນໜ້ອຍໜຶ່ງ ນ້ຳລົ້ນເຮືອນນາເນາະ ແລ້ວກະມາປ້ານຄັນນານະທຸກຄົນ. ປ້ານຄັນນາໃນຍາມເຊົ້າໆເນາະ ນ້ຳລົ້ນເຮືອນນານີ້ ປ້ານເອົານ້ຳໄວ້. ຊິດຳເອົາບໍ່ປີນີ້ ຫຼືຍອດເອົາ? ດຳເອົາ. ມາປ້ານນ້ຳໄວ້ນະທຸກຄົນນະນີ້. ກ້າໄດ້ເລີຍ? ຍັງ. ບໍ່ທັນໄດ້ກ້າຢູ່. ບໍ່ທັນໄດ້ກ້າ. ຝົນກະກຳລັງຕົກຢູ່ເນາະທຸກຄົນເນາະ ນ້ຳລົ້ນເຮືອລົ້ນຄັນ. ນ້ຳລົ້ນເຮືອນນາເລີຍມື້ນີ້ ຝົນຕົກແຮງຫຼາຍມື້ເຊົ້ານີ້ເນາະ ປາກະບືນທຸກຄົນເນາະ. ນີ້ໄປເບິ່ງກັນ ຫຼັງຈາກຝົນຊິເອີ້ນແບບນີ້ແລ້ວ ວ່າປາມັນຊິບືນຂຶ້ນຫຼືບໍ່ເນາະ ເນາະ. ປ້ານຄັນນາທຸກຄົນ ປ້ານເອົານ້ຳໄວ້ໃຫ້ມັນອັ່ງ ແລ້ວໃຫ້ຫຍ້າຕາຍ ໃຫ້ມັນງາມນະ. ຖ້າວ່າບໍ່ມີນ້ຳນີ້ກະເຮັດບໍ່ໄດ້ເດ້ນາ ອາໄສເຮັດໃນຍາມລະດູຝົນຊື່ໆ ພີ່ນ້ອງ. ໂອ້ ລົດໄຖລາວກະຈອດຢູ່ໃນຮົ່ມກົກຕົ້ນໄມ້ເລີຍທຸກຄົນພຸ້ນ. ລາວນີ້ບໍ່ໄດ້ອອກມາຜູ້ດຽວເດ້ທຸກຄົນ ມາລາວສອງສາມໂຕຫັ້ນນະ. ມັນອອກມາກັນລັດກິນປູກິນປາ ກິນແມງຈິລໍຈິນາຍເນາະ ມັນຂຶ້ນນະ ແຊວໆຢູ່ທຸກຄົນ. ນີ້ໄດ໋ ມັນຈະອັນນັ້ນເນາະ ມັນຈະອອກມານຳເຈົ້າຂອງນະ ມັນຕິດເຈົ້າຂອງເນາະ. ອະໄລ ມັນຊິກັບມາອີກບໍ່ ຝົນນີ້ ຄືຊິແຫ້ງໆ ມາອີກແລ້ວນີ້. ໂອ້ ມາອີກແລ້ວ ຝົນຕົກດີຂະໜາດທຸກຄົນເອີຍ. ຕົກດູຕົກດີຂະໜາດມື້ນີ້ ໝົດມື້ແລ້ວ ຝົນນີ້ ຝົນມາຫາຝົນ ວ່າມັນຕົກກະແນວນີ້ແຫຼະ. ເວລາຝົນຕົກໃໝ່ເນາະ ເຂົາເຈົ້າຈະມັກປານຄັນນາພີ່ນ້ອງ ພີ່ນ້ອງປະຊາຊົນເຂດຊົນນະບົດເນາະ ເຂົາມາປານຄັນໄຮ່ຄັນນານະ ທັງຜູ້ຍິງຜູ້ຊາຍພຸ້ນ ໄປຫາເກັບຈິລໍຈິນາຍແຫຼະ ຝົນຕົກໄປນີ້ ເຕະເກັບຕັກກະແຕນເດ້ທຸກຄົນ ເນາະ. ແລ້ວກະຈະປານຄັນນາຂັງນ້ຳໄວ້ ເຮີນຍາມຕາຍ ກະງາມພີ່ນ້ອງເອີຍເນາະ. ຮະ ຮາດແຫຼະ ມັນຮາດແຫຼະ ນ້ຳໄຫຼແຫ້ງເນາະ ຝົນຕົກບາດດຽວ ນ້ຳຫຼາຍ ເອົາລຸແລ້ວພີ່ນ້ອງ ຝົນຕົກແຫ້ງເນາະ ນີ້ເນາະ. ກອງບັກໃຫຍ່ ສ່ຳຊິປານນະທຸກຄົນນະ. ນ້ຳຫຼາຍໂພດເນາະ ບໍ່ຫຼາຍເນາະ. ເລາະຫາເກັບຫອຍນີ້ ມີໄດ໋ຫອຍແຖວແຄມຄັນນະ. ເລາະໂລດນະ ໄດ້ ໄດ້. ໂອ້ ຫຼັງຈາກນີ້ເນາະ ແມງກິລໍນີ້ຈະຂຶ້ນແຖວຄັນນານີ້ແຫຼະທຸກຄົນ ບາດນີ້. ແມງກິລໍນີ້ເນາະ ຫາເກັບ. ໂອ້ ກົບຮ້ອງທຸກຄົນ ມື້ແລງນີ້ບໍ່ເວົ້າລະ ສຽງສະໜັ່ນຫວັ່ນໄຫວ ກົບຂຽດເນາະ ຮ້ອງເນາະ ທຸກຄົນເອີຍ. ເອົາພາບບັນຍາກາດເຂດຊົນນະບົດມາຝາກມາຕ້ອນພີ່ນ້ອງທຸກຜູ້ທຸກຄົນເນາະ. ໂອ້ ນ້ຳໂຕນແຫ້ງຂະໜາດທຸກຄົນ. ໂອ້ ມາຫອຍທຸກຄົນ ມາຫອຍນີ້. ໂອ້ ຫອຍມັນໄຕ່ຂຶ້ນນະທຸກຄົນນະ ນີ້ຫອຍນີ້ເນາະ. ໂອ້ ຫອຍທຸກຄົນ ເກັບມາຫອຍ. ງົວມັນກໍໄປຫາຢູ່ຫາກິນເນາະ. ຫາຈັງນຳ ຫາເກັບຫອຍບໍ່? ຫາປາ ຫອຍບໍ່ ເອົາບໍ່ຫອຍນີ້? ຮະ ຍາມເຊົ້າໆນີ້ເນາະ ເຂົາ ຫຼັງຈາກຝົນເອີ້ນແລ້ວກໍມາຫາເກັບປູເກັບຫອຍເນາະ ຫາປູຫາປານະທຸກຄົນນະ. ຮາດອີກແລ້ວ ຕອນນີ້ກໍຮາດອີກແລ້ວນີ້ ຫູປ່ອງບັກໃຫຍ່ພີ່ນ້ອງ. ຝົນຕົກແຫ້ງບາດດຽວເນາະ ເຮັດໃຫ້ນ້ຳຮາດ ຄັນນາຮາດເນາະ ນ້ຳເຊາະ. ໄດ້ບໍ່? ໄດ້ໂຕແລ້ວ ກຳລັງອອກມາ ນີ້ຝົນກຳລັງເອີ້ນເນາະ ຫາປູຫາປາທຸກຄົນເອີຍ. ນີ້ແຫຼະ ເຂດຊົນນະບົດບ້ານເຮົາເນາະ ຫາປູຫາປາ ເກັບຫອຍ ຟັງສຽງຂຽດແຊວໆຢູ່ທຸກຄົນເອີຍ. ຜູ້ສາວກໍມີທຸກຄົນ ເຮົາມາຫາທັງຜູ້ສາວແລ້ວ ເບິ່ງພີ່ນ້ອງ ມາຫາເກັບຊັ້ນແຖວ ສອງສາວນີ້ ລາວມາເກັບໄປເລີຍເດ້ ເກັບຫອຍໄປຈັກທຸກຄົນ. ນ້ຳເຕັມເຮືອນນາເລີຍໄດ໋ທຸກຄົນ. ຝົນຕົກແຮງເມື່ອຄືນນີ້ເນາະ ຝົນຕົກແຮງໆເນາະ. ຫາຫຍັງຜູ້ສາວ? ຫາຈິລໍບໍ່? ໄດ້ບໍ່? ມັນຂຶ້ນແນວນີ້ບໍ່ນີ້? ຫາຈິລໍບໍ່ນີ້? ເອົາແລະ ຫາກໍມາບໍ່? ຫາກໍມາ. ໂອ້ຍ ເປັນພີ່ຊ່າງອີກແລ້ວບາດນີ້. ມັນຈະຂຶ້ນມານີ້ບໍ່? ມັນຢູ່ແຖວນັ້ນ ຂຶ້ນມາຂ້າງໜ້າເນາະ. ກາງຊ່າງເດ້ ຈອງນະ ມັນຕາເວັນຂຶ້ນແຫຼະ ຝົນຈະຕົກແລ້ວ. ໄດ້ຫຼາຍບໍ່ລະ? ເບິ່ງດູຂອງນະ. ເອົາກຳລັງອອກວ່ະ. ຮະ? ຫາກໍ ຫາກໍໄດ້ສີ່ຫ້າໂຕ. ຜູ້ສາວຫາເກັບຈິລໍ ມັນຂຶ້ນແຕ່ເຮືອນນານີ້ເນາະ. ຫຼັງຈາກນ້ຳຖ້ວມເຮືອນນາແລ້ວເນາະ. ຫຼັງຈາກນ້ຳຖ້ວມເຮືອນນານີ້ນະທຸກຄົນນະ ສອງສາວເນາະ ສອງສາວນ້ອຍ. ໂອ້ຍ ປົບເລີຍພີ່ນ້ອງ ໄປທັບທາດທຸກຄົນເນາະ ເຕັມເລີຍເນາະ ເນາະ. ມາເຫັນຜູ້ສາວຫາຈິລໍເນາະ. ນີ້ຮູບນີ້ກໍຄືຊິແມ່ນນີ້ ສາວຫາຈິລໍນະທຸກຄົນນະ. ຈິລໍ ກ່ຽວກັບແດດ ຈິລໍ ຈີນ່າ ຈິລໍ ລາວຄວັນຈິລໍ. ອໍ ນີ້ບໍ່ແມ່ນບໍ່? ນີ້ ຄູ່ຢູ່ນີ້ ແມ່ນລະ ແມ່ນບໍ່? ນີ້ແມ່ນບໍ່? ມັນເລິກແຫຼະ. ໂຕເລິກກໍເລິກບໍ່ຜູ້ສາວ? ເຮັດຮ້ອງໄດ້ລະ ເອາະແຫຼະ. ເອົ້າ ຄືວ່າຊັ້ນບາດນີ້ ຮ້ອງ ປ.4 ບໍ່? ຮ້ອງ ປ.4 ລະເອາະເລີຍ. ລາວເຄີຍຫາບໍ່ແຕ່ລະປີນະ? ບໍ່ ເຄີຍຫາບໍ່ແຕ່ລະປີນີ້ນະ? ຈັກພໍ້ຈັ່ງອອກມາຫາແລ້ວເນາະ. ລາວມາຫາຈິລໍ ມັນຂຶ້ນແຕ່ເຮືອນໜ້າແລ້ວມັນມາຊົນນະ ມັນມາຊົນເດ້ພີ່ນ້ອງ. ພໍ້ຈັ່ງມາຫາແລ້ວຈ້ະ. ຊື່ແນວໃດແຫຼະ? ບໍ່ ຊື່ແນວເລີ ຮະ? ສາວແພັດ. ງາມສົມຊື່ພີ່ນ້ອງ ຈັກພໍ້ຈັ່ງຫາກິນໝານເນາະ ດຸຂະໜາດ. ຜູ້ສາວໃນຊົນນະບົດນີ້ພີ່ນ້ອງ ເຂົາດຸໝັ່ນຂະຫຍັນພຽນເນາະ. ຢ່າຫັ້ນກໍໄປຫາໜໍ່ໄມ້ ອັນນີ້ມາຫາເກັບຈິລໍເນາະ ຍາມເຊົ້າໆເນາະ. ຈິລໍມັນຂຶ້ນແຕ່ເຮືອນໜ້ານີ້ ຫາເກັບຈິລໍແຕ່ຄັນນານີ້ນະ ມາຄົວກິນພີ່ນ້ອງເອີຍ. ຫຼັງຈາກອັນຝົນຕົກແລ້ວ ເທດສະການແບບນີ້ເນາະ ຝົນຕົກໃໝ່ໆນີ້ເນາະ ຍາມເຂົາເຮັດກ້າເຮັດບຸງເນາະ. ໄປແລ້ວ ສາວແພັດໄປແລ້ວພີ່ນ້ອງເອີຍ ອາຍກ້ອງຫຼາຍເນາະ ເຂີນ ເພິ່ນວ່າ. ສຽງກົບສຽງຂຽດຈະຮ້ອງຢູ່ແຊວໆ ພີ່ນ້ອງທຸກຄົນ. ຖ້າມື້ແລງນີ້ແຫ້ງກະເຕັກນີ້ເນາະ ຮອດມື້ແລງນີ້ແຫ້ງກະເຕັກ ສຽງສະໜັ່ນຫວັ່ນໄຫວແນ່ນອນເນາະ. ປູປາມັນກະບືນຂຶ້ນໝົດແລ້ວທຸກຄົນເດີ ເພາະວ່າຝົນຕົກແຮງອີ່ຫຼີເນາະ. ບືນຂຶ້ນແລ້ວ ຕາມຊາຍຫ້ວຍຊາຍຮ່ອງ ຕາມໄຮ່ນາ ຕາມຕະກ້າເນາະ. ເອົ້າ ເຈົ້າພັດໄຂ່ເຊີຍນີ້ ເກືອບບໍ່ໄດ້ປາ ມາເອາະແຕ່ຄອງ. ໂອ້ ສຽງກົບຮ້ອງແຊວໆ ທຸກຄົນ. ຫວ່ານນີ້ ຄ່ຳຫວ່ານນີ້ ຊິໄປໃສນີ້ນະ? ໂອ້ນາ ເອົາໄປຫຍັງນີ້ນະ? ໄປຄ້າງໄກ່ ກໍພໍດີແລ້ວນີ້ ຝົນຕົກພໍດີລະ. ມາໄດ້ຫຼາຍມື້ແລ້ວ ຄ່ຳຫວ່ານນີ້ ນີ້ແຫຼະຝົນຕົກ ວ່າຊິໄດ້ຫວ່ານກ້ານີ້ກໍພີ່ນ້ອງ ແຖວນີ້ເຂົາຫວ່ານກ້າລ້າເດ້ທຸກຄົນເດີ. ຖ້າຝົນຕົກແລ້ວຈັ່ງຫວ່ານ ສ່ວນຫຼາຍເຮັດກ້ານ້ຳມາເນາະ ນ້ຳລົ້ນເຮີລົ້ນຄັນ. ໂອ້ ພີ່ນ້ອງ ເອົາ ເອົາ ກົບຂຽດມັນຮ້ອງແຊວໆ ຟັງມື້ແລງນີ້ແຫ້ງກະຕິກແລ້ວທຸກຄົນເອີຍ. ບາດແລ້ວແມງດາມັນຈະຂຶ້ນມາໄຂ່ແຖວກົກໄມ້ນີ້ນະທຸກຄົນ ແມງດາເນາະ ມັນຈະຂຶ້ນມາໄຂ່ແຖວກົກໄມ້ນີ້ເນາະ. ຂຶ້ນມາໄຂ່ເນາະ ຕື່ນເຊົ້າມັນກະ ຊາວບ້ານແຖວນີ້ເຂົາກໍມາປານຄັນນາ ຄັນນາໄວ້ເນາະ ເອີ້ນນ້ຳອັ່ງໄຮ່ນານະ. ນ້ຳມັນຈະອັ່ງໄຮ່ນາເນາະ ເຕັມໝົດໄຮ່ນານະ ມີແຕ່ນ້ຳພີ່ນ້ອງເອີຍ. ຝົນຕົກແຮງອີ່ຫຼີມື້ເຊົ້ານີ້ເນາະ ຕົກເຊົ້ານີ້ໂລດນະ 3-4 ໂມງເຊົ້ານີ້ທຸກຄົນເອີຍ. ສຽງກົບສຽງຂຽດຮ້ອງແຊວໆ ນີ້ແຫຼະຄືຊາວນາແທ້ພີ່ນ້ອງ. ປານນ້ຳໄວ້ບໍ່? ເປັງ ຫຼາຍໂພດບໍ່? ໂອ້ ທາງນັ້ນກໍແບະຈົກຢູ່ຄົນເອີຍ. ກົບຮ້ອງແຊວໆຢູ່ ມື້ແລງນີ້ແຮງເຕັກແລ້ວນີ້. ເຮີ້ຍ ໄປ ຖືມັນຊີ້ລະ ຕຶກແນວໃດ ຈະມາຢູ່ໃນໃສ ມັນຮ້ອງກະ ເຮີ້ຍ ໜ້າມັນກວ້າງໆໜຶ່ງເດ້ ມັນຢູ່ໃນພຸ່ມ ພຸ່ມຫຍ້ານະ. ທຸກຄົນເອີຍ ປານີ້ຂຶ້ນມາແລ້ວ ປານີ້ ຮະ ໂອ້ຍ ຊິປາມັນໃສວ່າຢູ່ຫ້ວຍ ໂອ້ ຈິໂລນີ້ ໄຕ່ດຽມໆ ທຸກຄົນ. ຈິໂລມັນຂຶ້ນແຖວຄັນນານີ້ ເຂົາເກັບເອົາຢູ່ພຸ້ນແຊວໆ ໄດ໋. ຝົນຕົກມານີ້ ຢູ່ໃນກິນນີ້ມັນຫາມີແລ້ວໄດ໋ພີ່ນ້ອງເນາະ. ຊາວບ້ານກໍຫາຈັບແມງຈິໂລ ໄຕ່ຂຶ້ນແຖວຄັນນີ້ນະ ນີ້ປາສີ່ຫ້າໂຕພຸ້ນນີ້ນະ ນີ້ ນີ້ຊິເລີແຫຼະ ໂຖງແຫ້ງໂພດ. ນ້ຳເຕັມຫົວໜ້າ ຫົວໜ້າເນາະ ສຽງເກນາຮ້ອງແຊວໆ ທຸກຄົນ ຫາຢູ່ຫາກິນ ແລ້ວພໍໄດ້ຢູ່ໄດ້ກິນເນາະ. ຫາຈັບຈິລໍບໍ່? ເອົາຈິລໍນີ້ ຈິລໍນີ້ ເອົາ ນີ້ ນີ້ ມັນຈຸ່ມຢູ່ຫັ້ນນະ ດອນດຽວເດ້ຫັ້ນ ມັນເອາະແຫຼະ ຝົນຕົກໃໝ່ ຝົນຕົກໃໝ່ ຫາກໍມາຈັບບໍ່? ຫາກໍມານີ້ ຫຼາຍຢູ່ເດ້ເນາະ ເລາະເບິ່ງປາ ມັນບໍ່ເຫັນ ບໍ່ ໄດ້ປາສອງສາມໂຕ ສີ່ໂຕ ນີ້ນະ ກຳລັງຄວັດຢູ່ນີ້ ກຳລັງຄວັດກຸນໆຢູ່ນີ້ ນີ້ ນີ້ ປະຫຼໍເລີຍ ໂຕສອງໂຕນະ ນະ ສອງໂຕເລີຍ ໃສ ນີ້ ນີ້ ໃນຂຸມນະ ເຈົ້າໃນບ້ານນີ້ ຢູ່ໃນບ້ານນີ້ ແມ່ນ ຢູ່ໃນບ້ານນີ້ ເນາະ ເນາະ ຊິເລີເຮືອນນະ ເດ້ເຮືອນ ກໍຄືນີ້ບໍ່? ໂອ້ ແຖວນັ້ນກໍເຂົາມາຈັບຈິລໍກັນເນາະ ຕື່ນມາກໍມາຫາຢູ່ຫາກິນພີ່ນ້ອງນີ້ແຫຼະ ຊາວບ້ານທີ່ເຮົານີ້ພໍໄດ້ຢູ່ໄດ້ກິນເດ້ ນ້ຳມັນຄວັດໄມ້ແຖວນີ້ ມັນຢູ່ແຖວນີ້ ນີ້ ນີ້ ໂຕນີ້ກໍນີ້ ໂອ້ ຫຼາຍເດ້ຈິລໍນີ້ເນາະ ຂ້ອຍເອົາປາເລີຍ ຢ້ານແລ້ວຂ້ອຍ ໄດ້ປາເລີຍ ມັນຫາຂີ້ເອົາຊື່ໆ ສະບາຍເນາະ ບໍ່ໄດ້ຂຸດເລີຍເນາະ ຝົນຕົກໃໝ່ນີ້ຫາຄູ່ປີບໍ່? ນີ້ເຈົ້າເອົາບໍ່ໝົດຊັ້ນນີ້ ຍັງໂຕໜຶ່ງນີ້ ຊື່ແນວໃດນາງ? ຊື່ແນວໃດ? ຊື່ຕຸກຕາ ສາວຕຸກຕາ ພີ່ນ້ອງເນາະ ສາວບ້ານດົງຄຸ ສາວບ້ານປ່າ ມາຫາຈິລໍ ຫາເກັບຈິລໍເນາະ ຍາມມື້ເຊົ້ານະ ຝົນຕົກມື້ເຊົ້ານີ້ເນາະ ບັນຍາກາດຍາມໄຮ່ຍາມນາມາຝາກມາຕ້ອນພີ່ນ້ອງ ອັນນີ້ກໍເປັນວິຖີຊາວບ້ານອັນໜຶ່ງເນາະ ທີ່ເຂົາເຈົ້າຫານະ ເວລາຝົນຕົກໃໝ່ເນາະ ສຽງກົບສຽງຂຽດຮ້ອງແຊວໆຢູ່ ບັນຍາກາດດີຫຼາຍພີ່ນ້ອງ ຍາມເຊົ້າໆເນາະ ມາແລ້ວກໍມານຳນີ້ທຸກຄົນນີ້ ມາເຈົ້າບໍ່ນີ້? ແມ່ນ ບໍ່ສາວຕຸກຕາ ຍັງຮຽນຢູ່ບໍ່ເຈົ້າ? ບໍ່ ອອກແລ້ວ ອອກແລ້ວ ຮຽນຈົບແລ້ວ ຈົບແລ້ວ ມັນໄດ້ໄປຕໍ່ວິຊາຊີບບໍ່? ບໍ່ ມັນໄມ່ໄດ້ໄປເນາະ ຈົບ ມ.7 ແລ້ວອອກບໍ່? ອອກ ບໍ່ມີເງິນຮຽນຕໍ່ກໍອອກ ບໍ່ໄດ້ໄປເຮັດງານຢູ່ໄທບໍ່ຊະ? ໄປ ຫາກມາແລ້ວ ມັນບໍ່ພໍໄດ້ບໍ່? ເຄີຍໄປແລ້ວເນາະ ແມ່ນ ເຄີຍໄປແລ້ວ ມັນບໍ່ອອກຊັ້ນບໍ່ນະ? ເຫັນສາວຕຸກຕາມາຫາເກັບຈິລໍພີ່ນ້ອງ ເຂດຊົນນະບົດເຮົານີ້ຫາກິນແບບງ່າຍໆເນາະ ຈິລໍ ເຂົາບາງຄົນກໍເອີ້ນຈີນາຍເນາະ ຕາມຄຸຍນະ ຕື້ໆໜຶ່ງເນາະ. ຫາງ່າຍໆ ຕື່ນເຊົ້າມາກໍໄດ້. ນັ້ນນະ ໄຕ່ຢູ່ນະ ຜູ້ ນັ້ນ ດຽມໆຢູ່ນະ. ຫາກິນງ່າຍໆ ສາວຕຸກຕາພາຫາຢູ່ຫາກິນມື້ນີ້ພີ່ນ້ອງທຸກຄົນເນາະ. ຕື່ນເຊົ້າມາກໍໄດ້ແນວກິນແລ້ວ. ມື້ນີ້ຝົນຕົກນະ ຕົກແຕ່ຍາມເຊົ້າໆ ຕົກແຮງອີ່ຫຼີເນາະ ນ້ຳຈະເຕັມຫົວໜ້າເນາະ. ຊາວບ້ານປ່າບໍ່ທັນສ້າງຄອບຄົວບໍ່ນະ? ຍັງບໍ່ທັນສ້າງ. ຮະ? ມີແລ້ວ ມີແລ້ວ. ເບິ່ງການດຳລົງຊີວິດຂອງເຂົາເຈົ້າມື້ນີ້ເນາະ. ພີ່ນ້ອງໃນຊົນນະບົດນີ້ ຫາຢູ່ຫາກິນແບບນີ້ລະພີ່ນ້ອງ ແບບທຳມະຊາດນະ. ຝົນຕົກມາກໍພໍໄດ້ແນວຢູ່ແນວກິນເນາະ ປາມັນກໍບືນແດ່ ເກັບຫອຍໄປນຳ ເກັບແມງຈີລໍນີ້ ລາວເກັບແມງຈີລໍເດ້ທຸກຄົນເນາະ. ຈີລໍມັນຂຶ້ນມາແຕ່ໃນເຮືອນານີ້ນະ ມັນໄຕ່ຂຶ້ນມາເນາະ ໄຕ່ຂຶ້ນມາແລ້ວກະຫາເກັບເອົາເນາະ ມັນຂວັດໃໝ່. ໃນຊົນນັ້ນນະຍັງຫຼາຍຢູ່ເດ້ ຊົນຕອນຂ້ອຍເອົານະ. ນ້ຳລັດເດ້ ແຕ່ລະຄັນມີໝົດນີ້ນະ ມັນຂຶ້ນນະ. ຊ່າງເປັນເນາະ. ຕື່ນໆ ຂວັດເອົາ ຂວັດເອົາທຸກຄົນ. ເຫັດໂປະອອກແລ້ວບໍ່? ຍັງບໍ່? ຍັງ ຍັງບໍ່ເຫັນເນາະ. ເຫັດເຜາະເດ້ ຍັງບໍ່ທັນອອກບໍ່ບ້ານເຮົານີ້? ອອກຢູ່ ເລີ່ມອອກແລ້ວເນາະ. ໂອ້ ບໍ່ໄດ້ໄປຫາເຫັດເຜາະກະຊະ. ເຈົ້າໄປຫາຢູ່ບໍ່? ບໍ່ ຍັງບໍ່ໄດ້ໄປ ຍັງບໍ່ໄດ້ໄປເລີຍ. ໂອ້ ລາວບໍ່ທັນໄດ້ໄປພີ່ນ້ອງ ເຫັນເຂົາເຈົ້າໄດ້ເນາະ. ເຫັນຢູ່ເຂົາໄດ້ ຍັງບໍ່ໄດ້ໄປ. ໂອ້ ພໍໄດ້ກິນເນາະ ຢູ່ງ່າຍກິນງ່າຍຫັ້ນ ຍາມບໍ່ມີກໍມີເດ້ພີ່ນ້ອງເອີຍ ມັນບໍ່ໄດ້ມີຕະຫຼອດເດ້. ອັນຈີລໍນີ້ກໍຈັກໜ້ອຍກໍຮູ້ເລິກແລ້ວນີ້ ບາດຝົນຢາຕົກຫຼາຍມື້ໄປເນາະ. ເລິກແລ້ວບໍ່ນະ? ເລິກໄວປານໃດເນາະ ຫາຂວັດບາງເລີນີ້ກະ. ສຽງກົບຮ້ອງແຊວໆຢູ່ທຸກຄົນ. ເນາະ ນະ ຂອບໃຈຫຼາຍໆເດີ. ລາວກະຫາຢູ່ຫາກິນພີ່ນ້ອງ ເມືອສູ່ອີ່ພໍ່ອີ່ແມ່ກິນຈັກໜ້ອຍເນາະ. ໂຄກິນແລ້ວຈັກໜ້ອຍນີ້ພີ່ນ້ອງ. ນີ້ໂຕເຍີໆ ໂຕເຍີໂຕນ້ອຍເນາະ. ພໍໂຄໄດ້ຈັກໜ້ອຍກັນນະ ໂອ້ຍ ພຸ້ນນະ. ທາງນັ້ນກໍຫາກັນເດ້ທຸກຄົນ ພຸ້ນໃດ ຫຼາຍຄົນເນາະ ມາຫາເນາະ. ມື້ນີ້ກະຝົນ ຫຼັງຈາກຍາມເຊົ້າໆ ສວາຍໆມາເນາະພີ່ນ້ອງ ອັນຝົນຕົກໃໝ່ເນາະ ມັນເອີ້ນນະ ເຂົາເຈົ້າຈະມາຫາຢູ່ຫາກິນເນາະ ຫາຈີລໍ ຫາຫອຍ ຫາເກັບຫອຍ ຫາລັດປານະ ປານຄັນໄຖນາ. ເກັບເອົາພາບບັນຍາກາດວິຖີຊີວິດຂອງຊາວບ້ານເຂດຊົນນະບົດແຖວນີ້ເນາະ ບ້ານໂນນຄູ ເມືອງຊົນນະບູລີນະ ແຂວງສະຫວັນນະເຂດ ສປປ ລາວ ທຸກຄົນ. ເອົາມາຝາກມາຕ້ອນນຳສະເໜີເລື່ອງລາວ ຖືວ່າພາບບັນຍາກາດທີ່ງາມຫຼາຍມື້ເຊົ້າເນາະ ຫຼັງຈາກຝົນຕົກແລ້ວເນາະ ຄືເພິ່ນວ່າແຫຼະ ຟ້າຫຼັງຝົນເນາະ ສວຍງາມສະເໝີນະທຸກຄົນ ນ້ຳເຕັມອ່າງໜ້າເນາະ. ງາມຫຼາຍມື້ນີ້ນ້ອງເອີຍ. ສາວຕຸກຕາລາວກໍຫາແມງຈີລໍ ຫາແມງຈີລໍເນາະ ມາໂຄກິນຄາບເຊົ້າໂລດແຫຼະນີ້ເນາະ ແບບສົດໆເນາະ. ສະບາຍອີ່ມແຊບພ້ອມນ້ອງເອີຍ ຫຼືວ່າຈະປົ່ນກໍໄດ້ເນາະ ໂລະຜັກກັບ ກັບຕົ້ມໜໍ່ໄມ້ເນາະ ແຮງແຊບເນາະ. ຫຍ້ານີ້ແຫຼະຂຶ້ນໝົດເລີຍເນາະ ນາເຈົ້າບໍ່ນີ້ ບໍ່ແມ່ນຕິ? ບໍ່ ຫຍ້ານີ້ມັນນານຕາຍແທ້ ຫຍ້ານີ້ນະ ເພິ່ນຊິກົນກໍບໍ່ແຫ້ງເລີຍ. ສ່ວນຫຼາຍຫອຍມັນຈະຢູ່ແຖວແຄມນ້ຳນີ້ແຫຼະພີ່ນ້ອງເນາະ ຫອຍນະ ພໍໄດ້ຢູ່ໄດ້ກິນເນາະ ເກັບຫອຍ ເກັບຈີລໍ ເກັບຕະປູເນາະ ເພາະວ່າຝົນຕົກໃໝ່ບາດນີ້ມັນຂຶ້ນແຕ່ໄຮ່ນາເນາະ ພໍໄດ້ກິນໄປນະ. ຕອນມັນຕົກຫຍ້າເອີ້ນທຳອິດນັ້ນແຮງຫຼາຍ. ຫາເກັບຫອຍບໍ່? ວາງຄັນນາ. ໂອ້ຍ ສະບາຍດອກ ສອນຈຶບ ສອນຈຶບແລ້ວເນາະ. ລອບປາງຄັນນາເກັບຫອຍພ້ອມ ພໍໄດ້ລະ ຫອຍມັນຢູ່ແຖວນ້ຳໄຫຼນີ້. ຂ້ອຍໄດ້ເຄິ່ງຄອງແລ້ວນະ ຂ້ອຍໄດ້ຫອຍເຊີຣີນີ້ໄດ໋. ເອົາ ຄືມີປານເລີຍ ປານໄໝ? ຫອຍເປົ້າບໍ່ນີ້ນະ. ຮະ? ມີຫຼາຍຢູ່. ແລ້ວຜູ້ສາວບໍ່ນະ? ຜູ້ສາວ ມາກັບຜູ້ສາວສະບາຍດອກເນາະ. ປານທະເລລົມຍັງແລ້ວໄວ້. ໝາເພິ່ນກໍມານຳນີ້ພີ່ນ້ອງ. ນີ້ເລີຍ ຕິດເຈົ້າຂອງເນາະ ໝາກໍເລີຍ. ບັນຍາກາດຕາມທົ່ງໄຮ່ທົ່ງນາທຸກຄົນເນາະ. ກໍພໍໄດ້ຢູ່ໄດ້ກິນໄປໃນນີ້ແຫຼະພີ່ນ້ອງເອີຍ ຊາວໄຮ່ຊາວນາແຖວເຮົາເນາະ. ເຂົາໄຖແລ້ວ ແລ້ວບາດແລງເຂົາກໍຫວ່ານເຂົ້າແລ້ວນີ້ພີ່ນ້ອງ ບໍ່ຫວ່ານກໍຢອດເນາະ ຫຼືວ່າດຳເອົານະ. ເຂດນີ້ບາງເທື່ອເຂົາກໍຢອດ ເຂົາກໍຫວ່ານເນາະ ຫຼືວ່າດຳເອົາ ສາມຢ່າງແຫຼະສ່ວນຫຼາຍພີ່ນ້ອງເອີຍ. ເພາະວ່າດຳເອົາບາງເທື່ອມັນບໍ່ມີຄົນເນາະ ມັນບໍ່ມີຄົນກໍຈະເປັນໄດ້ຫວ່ານເອົາ ເຮັດນາຫວ່ານເອົາເນາະ ຫາເຂົາມາໄຖຄາດເທີນະ ຄົນນະເນາະ. ສຽງຂຽດສຽງກົບຮ້ອງແຊວໆ ສະໜັ່ນຫວັ່ນໄຫວ ຫຼັງຈາກຝົນຕົກຢາມື້ເຊົ້ານີ້ມາເນາະ. ປາມັນກະບືນ ປາກະບືນຂຶ້ນແຊວໆແລ້ວ.